ບີໂທຢູ່ໃນເນາະ. ຄືກໍລະນີຜູ້ນີ້ເພິ່ນສັ່ງບັດມາແລ້ວມັນໂຄສະນາບໍ່ຜ່ານເນາະ ເຮົາຊິເຮັດຈັ່ງໃດໃຫ້ມັນຜ່ານ? ເຮົາຊິມາແນະນຳໃຫ້ເບິ່ງເນາະ ເຮົາມາສັງເກດເບິ່ງເທື່ອລະອັນ ເທື່ອລະຂັ້ນຕອນໄປນຳກັນເລີຍ. ເຮົາມາເບິ່ງເນາະ ນີ້ເຮົາເຂົ້າມາການຊຳລະເງິນ ເຮັດຊ້າໆແລ້ວເດີ ຜູ້ໃດບໍ່ທັນໄດ້ກິນຜັກບົ້ງກໍເບິ່ງເອົາ. ສາຍຕາ. ເອົາເບິ່ງ ອິນເຕີເນັດມັນຊ້າແດ່ໜ້ອຍໜຶ່ງ ປຶດ ມັນຂຶ້ນມາ. ເຮົາມາສັງເກດເບິ່ງງ່າຍໆໂລດ ມັນຈະຂຶ້ນສີແດງນີ້ ເຮົາຊຳລະບໍ່ຜ່ານ. ໜຶ່ງ ຈາກວ່າລາວມີເຮັດບັນຊີໄວ້ຫຼາຍອັນ, ສອງມາ ລາວເອີ້ນວ່າໂຄສະນາຜິດປົກກະຕິ ບາງເທື່ອອາດຈະເຮັດໂຄສະນາຫຼາຍ, ສາມມາ ເຟສບຸກມາເຮັດລະບົບໃໝ່. ວິທີແກ້ ເຮົາເຂົ້າມານີ້ ເຂົ້າມາຕັ້ງຄ່າ ເຂົ້າມາຕັ້ງຄ່າ ເຮົາມາເຂົ້າມາຕັ້ງຄ່າການຊຳລະເງິນ. ນີ້ເຮົາມາເບິ່ງນີ້ ລາວມີໜີ້ຄ້າງຈ່າຍ 252 ບາດ ແຕ່ວ່າລາວກົດຊຳລະບໍ່ໄດ້. ນີ້ ຄັນມັນກົດໄດ້ ມັນກົດໄດ້ຢູ່ນີ້. ນີ້ເຮົາກໍມາສັງເກດເບິ່ງ ວັນທີ 15 ສິງຫາ ມັນຈະທວງໜີ້ລາວ ໝາຍຄວາມວ່າເຟສບຸກມັນກຳລັງແຊ່ແຂງໄວ້ ບໍ່ໃຫ້ເຮົາໂຄສະນາໄດ້ ໄວ້ເກັບເງິນຄັ້ງຕໍ່ໄປ. ເອົາ ຈົບເນາະ.